ວັນທີ 2 ພະຈິກ ປີ 2025 ທີ່ຜ່ານມານີ້, ທາງອົງການປົກຄອງບ້ານ ພ້ອມດ້ວຍເຖົ້າແກ່ແນວໂຮມ ແລະ ຄະນະເຈົ້າພາບເຈົ້າສັດທາຊາວບ້ານໂນນສະຫວ່າງ ແມ່ນໄດ້ພ້ອມພຽງສາມັກຄີເປັນເອກະພາບ ຈັດງານບຸນກະຖິນສາມັກຄີຂຶ້ນ ຢູ່ທີ່ວັດໂນນສີລາລາມ ບ້ານໂນນສະຫວ່າງ ເຂດໝູ່ບ້ານທີ 6 ແກ້ງໂດນ ເມືອງສອງຄອນ ແຂວງສະຫວັນນະເຂດ, ເຊິ່ງພາຍໃນກໍມີຍາທ່ານ ບຸນຈັນ ບຸດຄຳ ປະທານ ອປສ ເມືອງສອງຄອນ ພ້ອມດ້ວຍຄະນະ ອປສ ເມືອງ ແລະ ກໍມີທັງພະອາຈານ ປະລິນຍາເອກ ບຸນດອນ ລາຊະພົນ ຄະນະປະຈຳການ ອປສ ແຂວງສະຫວັນນະເຂດ ພ້ອມດ້ວຍເຈົ້າຄະນະສົງເຂດ ແລະ ກໍມີຍາທ່ານ ບຸນຈັນ ສະລະຈາໂລ ເຈົ້າອະທິການວັດໂນນສີລາລາມ ພ້ອມດ້ວຍຄະນະສົງສາມະເນນຢູ່ພາຍໃນວັດ. ສ່ວນວ່າພາຍນອກກໍແມ່ນນຳໂດຍທ່ານ ລີທອງ ບຸນທະມາລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ ເຊິ່ງເປັນເຈົ້າພາບແຕ່ງກະຖິນ ພ້ອມດ້ວຍຄະນະເຈົ້າພາບກະຖິນ ເຊິ່ງມີທ່ານ ສີສະຫວຍ ວົງພູທອນ ຮອງເລຂາພັກເມືອງ ພ້ອມດ້ວຍທ່ານຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າຫ້ອງວ່າການເມືອງ, ຫົວໜ້າສ່ວຍສະຫະກອນປະຈຳເມືອງ ພ້ອມດ້ວຍຄະນະ ແລະ ກໍມີມວນຊົນຊາວພຸດທີ່ເປັນເຈົ້າພາບເຈົ້າສັດທາຕົ້ນບໍລິວານກະຖິນ ທັງພາຍໃນ ແລະ ນອກ ເຂົ້າຮ່ວມເປັນຈຳນວນຫຼາຍ. ໂດຍຂະບວນການແຫ່ຜ້າມະຫາກະຖິນ ພ້ອມດ້ວຍຕົ້ນເຄື່ອງບໍລິວານຕ່າງໆ ແມ່ນໄດ້ມີການເລີ່ມເຄື່ອນຂະບວນເລີ່ມແຕ່ເວລາປະມານ 10 ໂມງ, ເຊິ່ງໄດ້ມີການເຄື່ອນຂະບວນໄປຕາມເສັ້ນທາງເບຕົງ, ເສັ້ນທາງລົງຖ້ຳພະແສງຈັນ ແລະ ກໍໄດ້ເຄື່ອນຂະບວນເຂົ້າສູ່ໜ້າປະຕູທາງເຂົ້າວັດ ແລະ ກໍໄດ້ເຄື່ອນຂະບວນແຫ່ອ້ອມສາລາຫໍແຈກ ເຊິ່ງລວມສາມຮອບ ກ່ອນທອດຖວາຍຜ້າມະຫາກະຖິນ ແລະ ຕົ້ນເຄື່ອງບໍລິວານຕ່າງໆ ແດ່ພະສົງຕາມປະເພນີ. ໂດຍຂະບວນການແຫ່ໃນຄັ້ງນີ້ ເຫັນວ່າມີມວນຊົນຊາວພຸດທີ່ເປັນເຈົ້າພາບເຈົ້າສັດທາໄດ້ເຂົ້າຮ່ວມເປັນຈຳນວນຫຼາຍ ແລະ ກໍມີບັນຍາກາດທີ່ຄຶກຄື້ນພໍສົມຄວນ, ເຊິ່ງຮັກສາໄດ້ດ້ານວັດທະນະທຳອັນດີງາມຂອງທ້ອງຖິ່ນ ແລະ ພາຍໃນງານຄັ້ງນີ້ກໍຍັງໄດ້ມີການຕໍ່ຍອດວັດຖຸປັດໄຈຈາກການຈັດຕັ້ງບໍລິສັດຫ້າງຮ້ານ ແລະ ບັນດາມວນຊົນ ກໍຄືພີ່ນ້ອງພໍ່ແມ່ປະຊາຊົນທີ່ໄດ້ເຂົ້າຮ່ວມ ເພື່ອເປັນການຕໍ່ຍອດສົມທົບທຶນໃນການຕໍ່ເຕີມສ້າງສາລາໂຮງທຳທີ່ຍັງສ້າງບໍ່ທັນໄດ້ສຳເລັດ, ລວມເຖິງຕໍ່ຍອດສົມທົບທຶນເຂົ້າໃນການກໍ່ສ້າງເສັ້ນທາງເບຕົງ ທ່ຽວຢູ່ພາຍໃນບ້ານໂນນສະຫວ່າງ ເຂດໝູ່ບ້ານທີ 6 ແກ້ງໂດນ ເມືອງສອງຄອນ ແຂວງສະຫວັນນະເຂດຕື່ມອີກ. ເຊິ່ງການທອດຖວາຍຜ້າມະຫາກະຖິນສາມັກຄີໃນຄັ້ງນີ້ ນອກຈາກຈະເປັນການອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວພຸດທະສາສະໜາແລ້ວ, ມັນຍັງເປັນການເຕົ້າໂຮມຄວາມສາມັກຄີຂອງພີ່ນ້ອງພໍ່ແມ່ປະຊາຊົນບັນດາເຜົ່າ ໄດ້ມີໂອກາດໃນການເຮັດບຸນສິນກິນທານຮ່ວມກັນ.